ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະ ຄົນມາຫຼາຍ ສາວນາງກະຊິມາຖາມມາໄຖ່ເບິ່ງນ້ອງເພິ່ນ ພໍ່ແມ່ພີ່ນ້ອງ. ສາວນາງກະບໍ່ເຫັນນ້ອງກະແຕ ຈັກໄປທາງໃດ ມີແຕ່ເຫັນເພິ່ນມາຫານ້ອງກະແຕ ຢູ່ບ້ານດົງມະແງວພຸ້ນແຫຼະ ພໍ່ແມ່ພີ່ນ້ອງ ບ່ອນເຮືອນຕິດກັນກັບເຮືອນສາວນາງຫັ້ນແຫຼະ. ຊັ້ນສາວນາງຊິໄປຖາມເບິ່ງນ້ອງຕິກເພິ່ນ ເຫັນແຕ່ນ້ອງຕິກເພິ່ນຢູ່ເຮືອນເນາະ ນ້ອງແຕເພິ່ນໄປທາງໃດ ສາວນາງກໍບໍ່ຮູ້ ສາວນາງບໍ່ເຫັນ ເພາະວ່າບໍ່ເຫັນນ້ອງແຕມາພີ້ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ຍິນແຕ່ຂ່າວມັນຫາກ ຂ່າວດີບໍ່ຂ່າວບໍ່ດີບໍ່ຈັກ ພໍ່ແມ່ພີ່ນ້ອງ. ນາງກໍຊິໄປຖາມເບິ່ງນ້ອງເພິ່ນ. ນ້ອງຕຸກບໍ່ໄດ້ມາບໍ່? ມາແຕ່ນ້ອງຕິກນ້ອງເມັກບໍ່? ນາງເຫັນເຊົ້ານີ້. ຢູ່ກັບໃຜລະ? ຢູ່ຄົນດຽວ. ອ້າວ ສະບາຍດີລະ? ໂດຍ ສະບາຍດີ. ຢູ່ຄົນດຽວ. ໃຊ່ນ້ອງເມັກເດ້ຊະ? ຢູ່ເຮືອນປ້າດວງ. ໂອ້ ຢູ່ພຸ້ນບໍ? ອ້າວ ພໍ່ໂຕໄປໃສຊະ? ເມືອບ້ານ. ເມືອບ້ານໃສລູກ? ບ້ານໂນນສັນ. ໂອ້ ເມືອພຸ້ນບໍ? ເອົາລົດຫຍັງເມືອ? ລົດໄຖປ້າດວງ. ເອີ ເອົາລົດໄຖປ້າດວງ. ເອົ້າ ແມ່ ຄືວ່າແມ່ນາງບໍ່ເຫັນເຈົ້າຢູ່ພີ້ຄືນນີ້ ເຈົ້ານອນຢູ່ໃສຊັ້ນນະ? ນອນເຮືອນປ້າດວງ. ຄືນນີ້ຫະ ເຈົ້າມາແຕ່ວານນີ້ບໍ? ມາເມື່ອຄືນນີ້. ເອີ ມາຄືນນີ້. ໂດຍ. ໂອ້ ນ້ອງຕຸກເດ້? ນ້ອງຕຸກຢູ່ພຸ້ນ. ນ້ອງຕຸກບໍ່ໄດ້ມາ? ມາກັບໃຜແດ່? ມາມີເອື້ອຍແຕ ແລ້ວກໍເຮົາ. ເອີ ເອື້ອຍແຕກໍມາ. ເອື້ອຍແຕໄປໃສຊັ້ນດຽວນີ້? ເຊໂນ. ໄປເຊໂນ ໄປເອົາຫຍັງ? ຈັກ. ເພິ່ນໄປກັບໃຜຫະ? ໄປຄົນດຽວ. ຂີ່ລົດຈັກໄປບໍ? ແມ່ນາງຄືວ່າເຫັນພວກອັນຢູທູບເບີມາຫຼາຍແທ້. ແມ່ນາງກໍບໍ່ຮູ້ວ່າມັນເປັນແນວໃດ ເລື່ອງແນວໃດ. ເລື່ອງທີ່ອ້າຍນະເບີດແຕ. ໂອ້ ເລື່ອງນ້ອງກະແຕກັບຜົວເນາະ. ເພິ່ນເປັນຫຍັງກັນລະ? ລະຜິດກັນຫຍັງ? ຈັກ ກໍເພິ່ນບໍ່ໄດ້ບອກ. ເຫັນຢູ່ບໍ່ເພິ່ນຜິດກັນ? ບໍ່ເຫັນ. ຜິດກັນທາງເຟສບໍ? ຜິດກັນທາງເຟສ. ເອົ້າ ໄດ້ຈັ່ງຜິດກັນທາງເຟສບາດນີ້. ຈະເອົາໄປໂທລະສັບກັນ. ແລະໃຜອັນພາເຈົ້າມາພີ້ ເອື້ອຍແຕບໍ? ແມ່ນ. ຜິດກັນແຕ່ເຫິງແລ້ວລະ? ບໍ່ຮູ້ນຳເພິ່ນ. ຜິດເລື່ອງຫຍັງກໍບໍ່ຮູ້. ແຕ່ຕອນນີ້ເພິ່ນບໍ່ຢູ່ເນາະ. ແມ່ນາງຄືເຫັນອັນນະ ອີເປີດແມ່ລູກ. ແມ່ນາງຄືເຫັນອັນສາວບຸນກໍມາບໍ? ແມ່ນ. ເອື້ອຍແຕໂທຫາລາວມາບໍ? ເອື້ອຍແຕກໍນອນຢູ່ພີ້ບໍ່ຄືນນີ້? ບໍ່ ນອນເຮືອນປ້າດວງ. ນອນເຮືອນປ້າດວງ. ຢູ່ພີ້ລະພໍ່ກັບແມ່ບໍ່ນອນ? ເອີ ອັນນ້ອງຕຸກເພິ່ນຢູ່ກັບໃຜຊະຢູ່ພຸ້ນ? ຄົນດຽວ. ອ້າວ ເພິ່ນບໍ່ມານຳບໍ່ລະ? ບໍ່. ອ້າວ ເປັນຫຍັງຈຶ່ງບໍ່ມາຊະ? ຈັກນຳເພິ່ນ. ເປັນມາດີໆນະກວ່າ. ເບິ່ງແມ່ນາງຖາມວ່າເຈົ້າຊິໄດ້ມາຢູ່ພີ້ເລີຍບໍ່ບັດນີ້? ເອື້ອຍແຕກໍຊິບໍ່ກັບເມືອພຸ້ນບໍ? ບໍ່. ອ້າວ ບັດຜົວລາວເດ້ຊະ ນ້ອງໄລເດ້ ເພິ່ນຢູ່ໃສຊະ? ຢູ່ບ້ານ. ຢູ່ໃນເຮືອນຫັ້ນບໍ? ຢູ່ໃນເຮືອນກັບອັນແມ່ນາງໄປຫາຫະ? ເອີ ແມ່ນາງກໍບໍ່ໄດ້ເຫັນ ບໍ່ໄດ້ນຳ ບໍ່ໄດ້ໄປຫາເພິ່ນແຕ່ເຫິງແລ້ວ ພໍ່ແມ່ພີ່ນ້ອງ. ມາເຫັນແຕ່ມື້ນີ້ແຫຼະວ່າ ເອົ້າ ວ່າຢູທູບເບີຄືມາຫຼາຍພຸ້ນແຫຼະ. ເຂົາເບົາຈິດຖາມສາວນາງວ່າ ເຈົ້າຮູ້ເລື່ອງຮູ້ລາວຢູ່ບໍ່ເອື້ອຍ? ສາວນາງກໍບໍ່ຮູ້ ພໍ່ແມ່ພີ່ນ້ອງ. ສາວນາງຫາກໍຮູ້ນຳເຂົາເບົາຈິດມານີ້ແຫຼະ. ສາວນາງກໍເລີຍມາຖາມເບິ່ງນ້ອງເພິ່ນ. ຫາກມັນກໍບໍ່ຄັກຄືຖາມນ້ອງກະແຕເອງ. ບັດແລເຫັນນ້ອງກະແຕ ສາວນາງກໍຈັ່ງຊິຖາມໃໝ່ ພໍ່ແມ່ພີ່ນ້ອງ. ມາຖາມນ້ອງຕິກເພິ່ນ. ສະຫຼຸບແລ້ວນ້ອງຕຸກລະຢູ່ພຸ້ນເນາະ. ບໍ່ມາ ເຮັດແນວໃດກໍບໍ່ມາ. ກຳລັງຈະນອນພັກຜ່ອນ ເຈັບຫົວຢູ່. ເຫິງປານໃດລູກ? ໜຶ່ງນີ້ແຫຼະ. ບໍ່? ເຈົ້າຫັ້ນເຈັບຫົວ ເປັນຫຍັງຈຶ່ງເຈັບຫົວ? ວິນຫົວ. ວິນຫົວ ໄຄແນ່ແຫຼະ ກິນແລ້ວຢາ. ຍັງ. ຈັກໜ້ອຍແຫຼະ ເມືອເອົາຢາເຮືອນແມ່ນາງມາກິນເດີ. ວິນຫົວບາດດຽວເລີຍ. ວິນຫົວບາດດຽວ. ອ້າວ ເຈົ້າຄິດຫຼາຍບໍ່ລະ? ມັນເຄີຍເປັນ. ເຄີຍເປັນ. ນາງເມກເມືອນຳພໍ່ບໍ່? ຢູ່ ເຮືອນປ້າດວງ. ຢູ່ທ່າຫັ້ນ. ພໍ່ຈະເມືອຜູ້ດຽວບໍ່? ເມືອນຳແມ່. ເພິ່ນເມືອເອົາຫຍັງລູກ? ເມືອເອົາຕູ້. ເມືອເອົາຕູ້ ເອົາເຄື່ອງບໍ່? ຊິເກັບເຄື່ອງມາພີ້. ເມືອເອົາຕູ້ແລ້ວກໍເຂົ້າ. ເມືອຂົນເອົາຕູ້ເອົາເຂົ້າມາ. ຍັງບໍ່ໄດ້ເວົ້າກັນລະວ່າ ຫາກະຜິດກັນນີ້ບໍ່ລະ? ໄດ້ຈັກມື້ລະຜິດກັນ? ມື້ນີ້ ມື້ໜຶ່ງ. ມື້ໜຶ່ງ. ມື້ນີ້ແຫຼະ. ໂອ້ ເຈົ້າກິນເຂົ້າແລ້ວ? ຍັງ. ເອົ້າ ຍັງບໍ່ໄດ້ກິນເຂົ້າທ່ຽງຢູ່. ບໍ່ມີເຂົ້າກິນໃຊ່ບໍ່ລູກ? ອອກໄປກິນເຮືອນປ້າດວງ. ກິນກັບຫຍັງຢູ່ຫັ້ນຫະ? ຖ້າພໍ່ມາພຸ້ນ. ຖ້າພໍ່ມາພຸ້ນ. ກິນບໍ່ເຂົ້າຫຸງ? ແມ່ນາງມີຢູ່ເຂົ້າຫຸງຫະ. ຫາກແມ່ນາງກໍບໍ່ມີແນວກິນ ໄດ້ມີແຕ່ເຂົ້າຫຸງກັບແມັກກີ້. ແມ່ນາງຫຸງເຂົ້າ ແມ່ນາງບໍ່ໄດ້ກິນເຂົ້າໜຽວ. ບໍ່ຢາກ. ຄັນຢາກແລ້ວໄປຕັກເອົາເຮືອນແມ່ນາງເດີ. ແມ່ນາງຖ່າຍຄລິບແລ້ວ ແລ້ວໄປຕັກເອົາ ແລ້ວກໍເອົາຢາມາກິນພ້ອມ. ເຂົ້າເຊົ້າກິນແລ້ວ. ເຂົ້າເຊົ້າກິນແລ້ວ ເຂົ້າທ່ຽງລະຍັງ? ຍັງ. ນ້ອງເດຊະ ກິນເຂົ້າແລ້ວ? ນະ ເພິ່ນຈະໄດ້ກິນແລ້ວ ເພິ່ນໄປຫຼິ້ນເຮືອນໃໝ່. ໃຜຊິປ້ອນເພິ່ນ? ເພິ່ນກິນເອງບໍ່? ປ້າດວງ. ສະຫຼຸບແລ້ວແຫຼະ ນ້ອງຕຸກຫາບໍ່ມາຢູ່ພຸ້ນ ຢູ່ເຮືອນນຳກັນກັບພີ່ອ້າຍບໍ່ ນ້ອງຕຸກຫະ? ນອນຫັ້ນບໍ່ເພິ່ນ? ນອນເຮືອນເພິ່ນ. ນອນເຮືອນເພິ່ນ. ເອົ້າ ນ້ອງຕຸກມີເຮືອນແລ້ວ. ເອົ້າ ແມ່ນາງບໍ່ໄດ້ໄປເຫິງເຕີບ ມີເຮືອນແລ້ວບາດນີ້. ເຮັດເປັນຕູບ. ໃຫຍ່ເຕີບບໍ່ຫະ? ຊ່ຳບໍ່ຕູບອັນຂອງແມ່ນາງຢູ່ແຕ່ກີ້? ເອົາ ຢູ່ຫັ້ນຜູ້ດຽວ. ເຂົ້ານ້ຳຈຳປາເດ ຊ່ຳເພິ່ນກິນແບບໃດ? ກິນນຳກັນ. ກິນນຳກັນ ແຕ່ນອນຄົນລະບ່ອນ. ອ້າວ ພີ່ອ້າຍລະຢູ່ໃນເຮືອນໃຫຍ່ຫັ້ນ. ເພິ່ນບໍ່ໄດ້ເມືອເຮືອນພໍ່ເຮືອນແມ່ເພິ່ນບໍ່ ນ້ອງໄລ? ບໍ່. ຖາມນ້ອງເພິ່ນ ເພິ່ນກໍຄືຊິບໍ່ຮູ້ຄັກ ພໍ່ແມ່ພີ່ນ້ອງ. ຜິດກັນເລື່ອງຫຍັງກໍບໍ່ຮູ້ ຜິດກັນໃນເຟສ. ບໍ່ ກໍບໍ່ຮູ້ເລີຍ. ເພິ່ນຕີກັນບໍ່ລະ? ບໍ່ໄດ້ຕີກັນ ຖຽງກັນຊື່ໆ. ຢ້ານວ່າເຈົ້າຢູ່ຫັ້ນແລ້ວເຈົ້າເຫັນເພິ່ນຕີກັນ. ບໍ່ໄດ້ເຄີຍຕີກັນ. ບໍ່ເຄີຍຕີກັນຈັກເທື່ອບໍ່? ມີແຕ່ຜິດກັນຊື່ໆ. ໂດຍ. ຝົນນີ້ກໍຕົກ. ເຈົ້າຢູ່ພຸ້ນນະ ໄປເຮັດຫຍັງແທນແຕ່ລະມື້? ຢູ່ເຮືອນ ເອົານ້ອງ ແລະ ອັນພີ່ອ້າຍກັບເອື້ອຍບໍ່ໄປຫາເງິນ? ຮະ? ພີ່ອ້າຍລາວບໍ່ໃຫ້ເອື້ອຍແຕ່ໄປ. ບໍ່ໃຫ້ເອື້ອຍແຕ່ໄປ ໃຫ້ເອື້ອຍແຕ່ຢູ່ເຮືອນ ບໍ່ໃຫ້ໄປຫາເງິນນຳ. ອ້າວ ເຮັດໄດ້ຊະ ກໍໄປນຳກັນລະວະ. ຂ້າງນອກບໍ່ໃຫ້ໄປ. ບັດນີ້ມາ ມາໄດ້ ເວົ້າດີໆດູລະ. ມາເວົ້າກັນໃນໂທລະສັບ ບໍ່ໄດ້ໄປເຮັດວຽກ ບໍ່ໄດ້ໄປເຮັດງານ. ຍ່າເວົ້າວ່າ ເອື້ອຍແຕ່ນັ້ນກໍເລີຍເວົ້າວ່າ ກະລູກເຈົ້າບໍ່ໃຫ້ເຮົາໄປເອງວ່າ. ກະເວົ້າອີ່ຫຼີ ວ່າບໍ່ໃຫ້ໄປເຮັດວຽກນະ. ໃຫ້ຢູ່ເຮືອນນະ. ມັນກໍໄດ້ຍິນ. ນ້ອງໄລບອກວ່າໃຫ້ຢູ່ເຮືອນ ບໍ່ໃຫ້ໄປເຮັດວຽກ ແຕ່ບັດນີ້ແຫຼະແມ່ຍ່າຮ້າຍບໍ? ພີ່ນ້ອງ ນ້ອງເພິ່ນ ເພິ່ນກະນ້ອຍ ເພິ່ນກະໂຕຮູ້ເພິ່ນກະຮູ້ ໂຕບໍ່ຮູ້ເພິ່ນກະບໍ່ຮູ້ ເພາະວ່າເລື່ອງຜູ້ໃຫຍ່ ແລ້ວກະເລີຍຜິດກັນບາດນີ້ ຜິດຮອດຍ່າພຸ້ນ. ຍ່າເວົ້າ. ຍ່າມາເວົ້າໃຫ້ນ້ອງກະແຕ. ເວົ້າທາງລູກເພິ່ນ. ເວົ້າແນວໃດຫັ້ນລະ? ອັນວ່າມາເວົ້າກັນຈັ່ງດີ ເອົາໃບເສຍພາສີມາວ່າ. ເອື້ອຍແຕ່ລາວກໍເລີຍເວົ້າວ່າ ໃບເອົາໄປເຮັດຫຍັງວະ ລູກຈະເອົາມາແຕ່ງຂອງບໍ່ວະ. ໃບໄປຊີ້ດິນຫະ ຍ່ານ້ອງກະແຕຢາກໄດ້ ໃບເສຍພາສີ. ໃບເສຍພາສີ ເອົາມາເຮັດຫຍັງ? ມັນກໍຈັກໃບຫຍັງແດ່ແຫຼະ ໃຫ້ເອົາໄປນະ. ໃບສຳມະໂນຄົວກະຢູ່ທາງເອື້ອຍແຕ ເອື້ອຍແຕລາວຖືມາ. ໃບຕອກໃບຕາດິນມາເບິດ. ແລະ ອັນນ້ອງກະແຕເກັບມາໄວ້ພີ້ເບິດ. ຄືວ່າໄດ້ຍິນແບບແມ່ນາງໄດ້ຍິນຂ່າວໆວ່າເອື້ອຍແຕຫຼິ້ນບ່າວບໍ? ບໍ່ແມ່ນ. ເຂົາເວົ້າໄປຊື່ໆເນາະຫຼ້າເນາະ. ແມ່ນາງກໍບໍ່ຮູ້ດອກ ໄດ້ຍິນຂ່າວໆມາຊື່ໆ ແຕ່ແມ່ນາງກໍມາຮູ້ມື້ນີ້ແຫຼະ ເຫັນແບບເຂົາມາຫຼາຍຄົນ ກໍເລີຍວ່າ ກໍບໍ່ຮູ້ຄັກເນາະ ເພາະວ່າບໍ່ໄດ້ຖາມນ້ອງກະແຕ ຕ້ອງໄດ້ຖາມນ້ອງກະແຕພຸ້ນແຫຼະ ພໍ່ແມ່ພີ່ນ້ອງ. ນ້ອງຕິກເພິ່ນ ເພິ່ນກໍບໍ່ຮູ້ ນາງກໍມາຖາມເບິ່ງນ້ອງເພິ່ນ ເພິ່ນຢູ່ຫັ້ນ ເພິ່ນກໍຢ້ານວ່າເຫັນ ແບບແຕ່ລະເທື່ອມາ ອັນ ເຈົ້າເຄີຍໄປຢູ່ນຳຢູ່ພຸ້ນນະ ເຂົາຜິດກັນຄູ່ມື້ຢູ່ບໍ່ລະ? ບໍ່. ເຫິງໆ ແບບຜິດເທື່ອໜຶ່ງ ແຕ່ບໍ່ເຄີຍຕີຈັກເທື່ອບໍ? ບໍ່ ບໍ່ໄດ້ເຄີຍຕີ. ກະແບບຜິດກັນຖຽງກັນເລັກໆນ້ອຍໆແຫຼະເນາະ. ຖຽງກັນແລ້ວກໍມາເວົ້ານຳກັນຄືເກົ່າ. ແຕ່ຮອບນີ້ຖືວ່າແຮງທີ່ສຸດເນາະ. ເວົ້າໃສ່ແຮງ. ຈົນນ້ອງກະແຕຢູ່ບໍ່ໄດ້ ຈົນແບບວ່າສຸດເລີຍແຫຼະເນາະ ເວົ້າກັບກັນ. ໂດຍ ມື້ເຂົາຜິດກັນແລກໆ ຜິດກັນຢູ່ເຮືອນບໍ່ລະ ຫຼືຜິດກັນຢູ່ໃສ? ທາງເຟສ. ທາງເຟສ ໃນໂທລະສັບ. ຜົວຢູ່ໃສຊະ? ປ່າອ້ອຍ ເອື້ອຍແຕຢູ່ບ້ານ ຢູ່ບ້ານນີ້. ຢູ່ ມື້ວານນີ້ແຫຼະ. ເອົາມາ ນ້ອງກະແຕມາພີ້ວານນີ້ ແລະຜົວຢູ່ປ່າອ້ອຍພຸ້ນ ແລະຜິດກັນໃນເຟສນີ້. ກໍເລີຍວ່າຜິດກັນແບບຈະໆ ບໍ່ແມ່ນເນາະ. ບໍ່. ຜິດກັນຢູ່ໃນເຟສອີກ. ເຈົ້າມາ ພາກັນມາແຕ່ເຊົ້າບໍ່ ຫຼືມາກາງຄືນ? ກາງຄືນ. ກາງຄືນ. ແລະເອື້ອຍແຕມາແຕ່ເຊົ້າບໍ່ ຈັ່ງວ່າຜິດກັນໃນເຟສ? ເອື້ອຍແຕລາວຜິດມື້ວານນີ້ ຫວ່າງລາວມາ ລາວກໍຈັກວ່າເປັນໃດແຫຼະ. ແລະຄືນນີ້ພາກັນນອນພຸ້ນເບິດເນາະ. ຈຳພໍ່ແມ່ນາງວ່າຄືບໍ່ເຫັນ ວ່າເຂົາຖາມຫາວ່າເຫັນນ້ອງກະແຕບໍ່ ບໍ່ເຫັນນ້ອງກະແຕ ນ້ອງຕິກ ນ້ອງຕຸກກໍບໍ່ເຫັນ. ແມ່ນາງຫາກະເຫັນເຊົ້ານີ້ ແມ່ນາງກໍບໍ່ຮູ້ວ່າຈຸມເຈົ້າມາ ເພາະວ່າຈຸມເຈົ້າບໍ່ໄດ້ມາເຮືອນຄືນນີ້ ມີແຕ່ພໍ່ມາເນາະ. ນັ້ນແຫຼະແມ່ນາງວ່າ ແມ່ນາງຄືບໍ່ເຫັນ ວ່າຄັນມາແຕ່ເກົ່າແມ່ນາງກໍເຫັນຢູ່ ມີ. ຄັນນອນຢູ່ເຮືອນກໍຈັກຊິນອນຫວ່າງໃດວະ. ເຮືອນໃສ? ເຮືອນນີ້ຫະ ຢູ່ໃນເດ້ຊັ້ນລະ. ໃນມັນຮົ່ວ. ມັນຮົ່ວ ມັນຮົ່ວໃນໃສຫະ? ເປັນຮູ ຮົ່ວເບິດເລີຍບໍ? ຮະ? ໄດ້ຍິນແມ່ ໄດ້ຍິນແຕ່ພໍ່ແມ່ເວົ້າ. ບໍ? ໄດ້ຍິນແຕ່ເພິ່ນເວົ້າ. ມັນຮົ່ວ ມັນຮົ່ວເປັນຮູກອງປ່ອງອັນນີ້. ຮົ່ວບ່ອນຫຼົບ ພໍ່ແມ່ພີ່ນ້ອງ. ຈະເພາະວ່າ ນະ ຫາປຽກເນາະ. ມັນປຽກ ມັນຮົ່ວບ່ອນຫຼົບ ພໍ່ແມ່ພີ່ນ້ອງ. ຕ້ອງແບບຊື້ສັງກະສີມາຫຼົບໃໝ່ນີ້ ສັງກະສີໃໝ່ໆແບບນີ້ມາຫຼົບໄດ້ນີ້ ສັງກະສີໃໝ່ນີ້. ນະ ຫາມັນຮົ່ວຢອດຕອບໆຢູ່. ຮົ່ວສຸດເລີຍ ຜູ້ປຽກສຸດເລີຍເດ້ພໍ່ແມ່ພີ່ນ້ອງ. ມີແຕ່ໃຫ້ພໍ່ໂຕອັນລົບໃໝ່ ລົບໃໝ່ແລ້ວກໍນອນໄດ້ແຫຼະນີ້ລູກເອີຍ ນະ ສະອາດສະເອີງ ແມ່ເຈົ້າມ້ຽນ. ມາແລງຊິນອນເຮືອນປ້າດວງອີກໃຊ່ບໍ່ລູກ? ຈັກ. ພາກັນນອນພີ້ແຫຼະພີ້ ພາກັນປູນອນພີ້. ບາງເທື່ອກໍໄດ້ນອນນຳປ້າດວງຄືເກົ່າ. ນອນນຳເຮືອນປ້າດວງຄືເກົ່າ. ຢູ່ພີ້ເດ້ຊະ ບໍ່ມານອນ. ສົມມຸດວ່າເດີ ແມ່ນາງຊິຖາມ ສົມມຸດວ່າອັນເອື້ອຍແຕກັບອັນນ້ອງໄຫຼຫະ ເຂົາເລີກກັນອີ່ຫຼີແຫຼະ ເຈົ້າຊິເມືອຢູ່ພຸ້ນບໍ່ ຫຼືຊິມາຢູ່ພີ້? ມາຢູ່ພີ້. ມາຢູ່ພີ້. ສົມມຸດວ່າເຮືອນຊານເດ້ຊະ ຢູ່ພຸ້ນເດ້ຊະ? ປະໄວ້. ປະໄວ້. ນ້ອງຕຸກຫັ້ນແຫຼະຊິບໍ່ມາເນາະ. ຢ່າເພິ່ນ. ຊິຢູ່ໄດ້ບໍ່ຢູ່ນະຫັ້ນ? ບໍ່ມີໃຜຢູ່ ໄປຢູ່ກັບພີ່ອ້າຍ ມັນກໍບໍ່ເປັນແລ້ວ. ມັນນອນຕູບນ້ອຍເພິ່ນ. ຕູບນ້ອຍເພິ່ນເອງແຫຼະ ເພິ່ນເຮັດເອງບໍ? ອ້າວ. ຕູບນ້ອຍ ອ້າວ ເຮັດໃຫ້. ກໍດຽວວ່າເພິ່ນຢູ່ອັນນັ້ນ ເຮັດເອງຢູ່ເອງ ບໍ່ແມ່ນເນາະ. ກໍຄືເກົ່າແຫຼະ ເຂົ້ານ້ຳມາກິນນຳກັນ ຫາກິນນຳກັນອີກ. ແຕ່ຫັ້ນເພິ່ນວ່າເພິ່ນຊິບໍ່ເມືອ ບໍ່ເມືອພຸ້ນ ຫຼືເພິ່ນວ່າຍັງຊິເມືອຢູ່ບໍ່? ບໍ່ເມືອແລ້ວ ຢ່າແລ້ວ. ໄປເອົາຢາເຮືອນແມ່ນາງເດີ ມາກິນເດີ. ຈະວິນຫົວບໍ່ ຫຼືເຈັບຫົວ? ວິນ. ວິນ ເປັນວິນ. ເດ ເອົາອັນນະ ເອົາຈອກແລ້ວໄປເອົາຢາອັນນະ ພົດເຮືອນແມ່ນາງ ແລ້ວໄປແຊ່ເອົາເດີ. ເອົາຈອກແຊ່ໃສ່ຈອກກິນເດີ. ຈະເປັນວິນ ຈະບໍ່ໄດ້ກິນເຂົ້າບໍ່ຈັກ ຈັ່ງເປັນວິນ. ກິນ. ກິນບໍ່? ກິນຫວ່າງມານະ. ກິນກັບຫຍັງ? ກິນກັບປົ່ນປາ. ເຮືອນປ້າດວງ ປ້າດວງຊື້ປາມາປົ່ນບໍ່? ນອນເຮືອນໃຫຍ່ນຳລາວຢູ່ເທິງພຸ້ນບໍ່? ນ້ອງເພິ່ນ ພໍ່ແມ່ພີ່ນ້ອງ ນາງມິກເພິ່ນກໍນອນນຳເນາະ ມັນບໍ່ໄຫ້ເນາະ. ບໍ່ ບໍ່ໄດ້ອັນນັ້ນ ຄືວ່າແລ້ວນອນນຳນ້ອງກະແຕເນາະ ນ້ອງກະແຕກໍນອນຫັ້ນ. ອ້າວ ຊ່າງແມ່ນາງເມືອແລ້ວລະ ດີມີແຮງເດີ. ເອົາ ບາຍກ້ອງດູຫະ. ບາຍບາຍ. ບາຍ ໄປເອົາຢາເດີ. ພໍ່ແມ່ພີ່ນ້ອງ ເລື່ອງລາວມັນກະບໍ່ຮູ້ຄືນ້ອງກະແຕ ເພາະວ່ານ້ອງຕິກເພິ່ນກະຍັງນ້ອຍ ເພິ່ນກະບໍ່ຮູ້ເລື່ອງຮູ້ລາວຫຍັງ ພໍ່ແມ່ພີ່ນ້ອງ. ເພິ່ນກະເວົ້າໄປ ຄັນແມ່ນເພິ່ນບໍ່ຈັກກະບໍ່ຕິເພິ່ນດອກ ເພິ່ນເດັກນ້ອຍ ເພິ່ນກະບໍ່ຮູ້ເລື່ອງຂອງຜູ້ໃຫຍ່. ສາວນາງກະຖ້າເບິ່ງນ້ອງກະແຕ ເພາະວ່າສາວນາງກະບໍ່ເຫັນນ້ອງກະແຕ ວ່າເຂົາຖາມວ່າເຫັນບໍ່ນ້ອງກະແຕ ສາວນາງບໍ່ເຫັນແຕ່ວານນີ້ ເພາະວ່ານ້ອງກະແຕບໍ່ໄດ້ມາພີ້ ເພິ່ນນອນຢູ່ເຮືອນປ້າດວງຢູ່ໃນບ້ານ ພໍ່ແມ່ພີ່ນ້ອງ. ເພິ່ນບໍ່ໄດ້ອອກມາ ເພິ່ນມາຄືນນີ້ ເພິ່ນກໍນອນຢູ່ພຸ້ນເລີຍ. ເຊົ້ານີ້ອີກ ສາວນາງຕື່ນມາກໍບໍ່ເຫັນ ເຫັນແຕ່ພໍ່ກັບແມ່ເພິ່ນຢູ່ນີ້. ນ້ອງຕຸກກໍບໍ່ໄດ້ມາ ນ້ອງຕິກກັບນ້ອງມິກກໍມາປະມານ 9 ໂມງ 8 9 ໂມງເຊົ້ານີ້ ເພິ່ນຈັ່ງໄດ້ມາເຮືອນ ມາພ້ອມພໍ່ເພິ່ນເອົາລົດໄຖເຮືອນປ້າດວງຫັ້ນແຫຼະ. ສາວນາງກໍຫາກໍມາເຫັນນ້ອງເພິ່ນ ເພາະວ່ານ້ອງແຕບໍ່ເຫັນ ຍັງບໍ່ເຫັນໜ້າຢູ່ເດນີ້ນ້ອງແຕ. ສາວນາງຄັນເຫັນ ສາວນາງກໍຊິຖາມນ້ອງເພິ່ນຢູ່ ພໍ່ແມ່ພີ່ນ້ອງ ແຕ່ສາວນາງຍັງບໍ່ໄດ້ໄປຫານ້ອງໄຫຼເພິ່ນຢູ່ບ້ານໂນນສັນ. ອ້າວ ຊັ້ນຄລິບນີ້ສາວນາງກະຂໍຂອບມົກຂອບໃຈທາງແມ່ໃຫຍ່ໃຈດີ ພໍ່ໃຫຍ່ໃຈດີທຸກໆທ່ານທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ້ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ວ່າສາວນາງໄປທາງໃດມາທາງໃດ ສາວນາງກະຊິຖ່າຍຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ສາວນາງຊິລາໄປແລ້ວ ກາບສະບາຍດີ.